ຍດີປີໃໝ່ເນາະທ່ານຜູ້ຊົມ ແລະ ຍິນດີຕ້ອນຮັບເຂົ້າສູ່ລາຍການ Lao Are Us. ເປັນຈັ່ງໃດປີໃໝ່? ຫວັງວ່າທ່ານຜູ້ຊົມນັ້ນໄດ້ມ່ວນຊື່ນ ແລະ ກໍພັກຜ່ອນກັນຢ່າງເຕັມທີ່ເລີຍ. ແລະ ເພື່ອຕ້ອນຮັບປີ 2015 ນີ້ເນາະ ໄອນາພ້ອມກັບທີມງານ ກໍຈະມີການຈັດທົວພິເສດໆ ມາຝາກມາຕ້ອນທ່ານຜູ້ຊົມທາງບ້ານ. ເຊິ່ງພວກເຮົານັ້ນຈະພາໄປທົວໃສແດ່ນັ້ນ ດຽວໄປຕິດຕາມພ້ອມໆກັນເລີຍ. ແລະ ຕອນນີ້ພວກເຮົາກໍຢືນຢູ່ທີ່ Venice Beach ນັ້ນເອງເນາະ, ເຊິ່ງເປັນທະເລທີ່ມີຄວາມສວຍສົດງົດງາມ ແລະ ກໍມີວິວທິວທັດທີ່ງາມອີ່ຫຼີເລີຍ. ແລະ ຢູ່ໃນ Southern ຂອງ California ນີ້ ເພິ່ນຍັງບອກນີ້ອີກວ່າ Venice Beach ນີ້ມີນັກທ່ອງທ່ຽວທີ່ເຂົ້າມາທ່ຽວຊົມຫຼາຍທີ່ສຸດ, ຈັດຢູ່ໃນອັນດັບທີສອງເນາະ, ຮອງລົງມາຈາກ Disneyland. ເຊິ່ງນັກທ່ອງທ່ຽວທີ່ມາອາບແດດຢູ່ທີ່ນີ້ຈະມີຫຼາຍສ່ຳໃດນັ້ນ ດຽວເຮົາໄປຕິດຕາມພ້ອມໆກັນເລີຍ. ແລະ ຕອນນີ້ພວກເຮົາກໍຢູ່ທີ່ Korean Bell Friendship ນັ້ນເອງ. ເຊິ່ງສະຖານທີ່ Korean Bell Friendship ນີ້ ນອກຈາກຈະເປັນສະຖານທີ່ທີ່ມີຄວາມສຳພັນແໜ້ນແຟ້ນລະຫວ່າງສອງປະເທດແລ້ວ, ນະທີ່ນີ້ຍັງເປັນສະຖານທີ່ທີ່ຄູ່ບ່າວສາວມັກມາຈັດງານແຕ່ງງານຢູ່ນີ້. ເຊິ່ງທາງຫຼັງຂອງອາລີນາເອງກໍຈະເປັນຈຸດທີ່ຄູ່ບ່າວສາວນັ້ນຢືນແຕ່ງງານສວມແຫວນກັນ ທ່າມກາງຝູງຊົນທີ່ຈະມາຈັບຕັ່ງຢູ່ທີ່ນີ້ເນາະ, ແລ້ວກໍຈະມີພະອາທິດຕໍ່ໃສ່ກັບສາຍທະເລ. ໂອ້ຍ ຟັງແລ້ວຢາກຈະມາແຕ່ງງານຢູ່ນີ້ແມ່ນບໍ່? ເຈົ້າ ທ່ານຜູ້ ຜູ້ຊົມ ແລະ ຫ່າງຈາກ Coral Bell Friendship ພຽງແຕ່ 15 ນາທີເທົ່ານັ້ນ, ພວກເຮົາກໍຈະໄດ້ພົບກັບ La Chapelle ຫຼືວ່າໂບດແກ້ວນັ້ນເອງເນາະ. ເຊິ່ງ Chapelle ນີ້ກໍໄດ້ຖືກສ້າງຕັ້ງຂຶ້ນຕັ້ງແຕ່ປີ 1946 ໄປຈົນເຖິງປີ 1951 ໂດຍທ່ານ Lord Witt ເຊິ່ງເປັນນັກອອກແບບຊາວສະວີເດັນ. ຈະມີຄວາມງົດງາມແນວໃດນັ້ນ, ດຽວໄປຕິດຕາມກັນຢູ່ໃນເລີຍ. ວ້າວ ທ່ານຜູ້ຊົມ ຢູ່ໃນນີ້ງົດງາມອີ່ຫຼີເນາະ. ເຊິ່ງຖ້າເຂົ້າມາໃນນີ້ແລ້ວເນາະ ຈະມີຄວາມສູງຢູ່ປະມານ 27 ຟຸດນັ້ນເອງ ແລະ ໃນນີ້ຈະເຮັດດ້ວຍແກ້ວທັງໝົດເລີຍ. ເວລາທີ່ພະອາທິດຕໍ່ເຂົ້າມາ ຈະມີແສງທີ່ງົດງາມອີ່ຫຼີເນາະ. ເຂົ້າມາເບິ່ງຢູ່ໃນເລີຍທ່ານຜູ້ຊົມ. ເຊິ່ງຢູ່ໃນນີ້ເນາະ ເພິ່ນກໍຈະມີການຈັດປະເພນີທາງສາສະໜາຕ່າງໆ, ເຊິ່ງໃນນັ້ນກໍລວມມີການຈັດງານແຕ່ງງານນັ້ນເອງ ແລະ ໃນນີ້ເພິ່ນຍັງບອກອີກວ່າ ໃນແຕ່ລະປີນັ້ນ ມີຄູ່ທີ່ມາຈັດງານແຕ່ງງານນີ້ຫຼາຍກວ່າ 800 ຄູ່ດ້ວຍກັນເລີຍ. ຟັງແລ້ວຜູ້ໃດກໍຢາກມາຈັດງານແຕ່ງງານຢູ່ນີ້ແມ່ນບໍ່? ເພິ່ນຍັງບອກອີກວ່າຕົ້ນໄມ້ທຸກຊະນິດທີ່ຢູ່ໃນນີ້ເນາະ ຈະເປັນຕົ້ນໄມ້ຂອງແທ້ທັງໝົດເລີຍ, ບໍ່ມີຂອງປອມຈັກຢ່າງເລີຍ. ເປັນໂບດແກ້ວທີ່ຕັ້ງຢູ່ໃນປ່າໄມ້ທີ່ສວຍສົດງົດງາມ, ແຖມຍັງເປັນຢູ່ Top Hill ແຄມທະເລອີກ. ໃຜບໍ່ມານີ້ເສຍໃຈແນ່ນອນເລີຍທ່ານຜູ້ຊົມ. ເຈົ້າ ໜ້າເຫຼືອເຊື່ອອີ່ຫຼີເນາະ ວ່າເພິ່ນສາມາດທີ່ຈະ maintain ແລ້ວກະທຳຄວາມສະອາດບົວລະບັດດອກໄມ້ຢູ່ນີ້ໄດ້ງາມອີ່ຫຼີ ແລ້ວກະລະອຽດອີ່ຫຼີ ເພາະວ່າດອກໄມ້ ແລະ ຕົ້ນໄມ້ທຸກຕົ້ນໃນທີ່ນີ້ເນາະ ຈະມີອອກດອກຕະຫຼອດທັງປີເລີຍ. ບໍ່ວ່າທ່ານຜູ້ຊົມຈະມາທ່ຽວຍາມໃດນັ້ນ ບໍ່ຕ້ອງຫ່ວງວ່າດອກໄມ້ຈະແຫ່ວເນາະ ເພາະເພິ່ນຈະມີສີສັນຂອງດອກໄມ້ໄວ້ໃຫ້ເບິ່ງຕະຫຼອດທັງປີເລີຍ. ແລະ ນີ້ກໍເປັນບັນຍາກາດທີ່ຄູ່ບ່າວສາວມັກມານັ່ງຖ່າຍພາບແຕ່ງງານຢູ່ທີ່ນີ້ເນາະ, ຈະເປັນຕັ່ງໄມ້ ແລ້ວກະມີສວນກຸຫຼາບຢູ່ທາງຫຼັງ, ໂຣແມນຕິກອີ່ຫຼີເລີຍທ່ານຜູ້ຊົມ. ແລະ ທີ່ທ່ານເຫັນເປັນກ້ອນຫີນຈີ່ຢູ່ທີ່ນີ້ເນາະ ກໍຈະເປັນການສະຫຼັກຊື່ຂອງຄູ່ບ່າວສາວທີ່ມາແຕ່ງງານຢູ່ທີ່ໂບດແກ້ວໂຕນີ້. ເຊິ່ງແຕ່ລະປີນັ້ນເພິ່ນກໍຈະມີການປ່ຽນກ້ອນຫີນຕະຫຼອດ ເພາະວ່າມີຄູ່ແຕ່ງງານທີ່ມາແຕ່ງງານໃໝ່ຢູ່ຕະຫຼອດເລີຍ. ເຈົ້າ ແລະ ຕາມຖະໜົນທາງຍ່າງໂຕນີ້ເນາະ ກໍຈະມີການຫຼິ້ນເກມລະຫວ່າງຄູ່ບ່າວສາວ, ເຊິ່ງເກມຂອງເພິ່ນນັ້ນກໍຈະຄ້າຍຄຽງກັບປະເພນີຂອງລາວເຮົາເລີຍ, ເຊິ່ງເຈົ້າສາວນັ້ນຈະຖືກເກັບໂຕຢູ່ໃນຫ້ອງ ແລະ ເຈົ້າບ່າວນີ້ຈະຖືກມັດຕາ ແລະ ເພິ່ນຕ້ອງຍ່າງໃຫ້ຊື່ເພື່ອທີ່ຈະໄປຫາເຈົ້າສາວຢູ່ໃນຫ້ອງນັ້ນເອງ. ໃຫ້ເດົາວ່າຕອນນີ້ພວກເຮົາຢູ່ໃສ? ພວກເຮົາຍັງຢູ່ລຽບແຄມທະເລ ຢູ່ທີ່ພາກໃຕ້ຂອງແຄລິຟໍເນຍນັ້ນເອງ ແລະ ຕອນນີ້ພວກເຮົາກໍຢູ່ທະເລທີ່ດັງທີ່ສຸດຢູ່ໃນແຄລິຟໍເນຍ ນັ້ນກໍຄື Redondo Beach ນັ້ນເອງ. ເຊິ່ງຢູ່ນີ້ເນາະທ່ານຜູ້ຊົມ ເພິ່ນກໍມີຊື່ສຽງເລື່ອງອາຫານການກິນເນາະ, ຜູ້ໃດທີ່ມັກອາຫານທະເລ ຫຼື ຜູ້ໃດທີ່ມັກຊິມລົດຊາດຂອງປາບໍ່ ແນະນຳເລີຍຕ້ອງມາສະຖານທີ່ນີ້ເນາະ. ຈົນເພີເລີຍທ່ານຜູ້ຊົມ. ບອກແລ້ວວ່າຢູ່ນີ້ມີບ່ອນຫຼິ້ນຫຼາກຫຼາຍອີ່ຫຼີເນາະ. ຜູ້ໃດທີ່ພາຄອບຄົວມາທ່ຽວເນາະ ແນະນຳມາສະຖານທີ່ນີ້ເລີຍ. ແລະຕໍ່ໄປມາເບິ່ງກັນວ່າຮ້ານອາຫານແຖວນີ້ຈະມີຮ້ານອາຫານໃດທີ່ເປັນຕາເຂົ້າໄປຊິມແດ່. ດຽວອາລີນາພາໄປເບິ່ງກັນເລີຍ ໄປເລີຍ. ແລະຕອນນີ້ພວກເຮົາກໍມາກິນເຂົ້າຢູ່ທີ່ລີລອນດອນບີດນັ້ນເອງເນາະ ເຊິ່ງອາຫານເພິ່ນຈະມີຊີຟູດຕາແຊບຕາແຊບຫຍັງແດ່ ດຽວມາເບິ່ງກັນເລີຍວ່າມີຫຍັງແດ່ເນາະ. ສຳລັບຈານແລກຂອງພວກເຮົາກໍຈະມີຊີຟູດລວມທອດ ໃນນີ້ກໍຈະມີກຸ້ງ ສະຄວິດ ໜ້າຕື່ນເຕັ້ນຫຼາຍເນາະທ່ານຜູ້ຊົມ ແລະ ລີລອນດອນບີດນີ້ ນອກຈາກຈະມີຮ້ານອາຫານທີ່ມີຊື່ສຽງທາງດ້ານຊີຟູດແລ້ວ ພວກເຮົາຍັງມີໄຂ່ມຸກເນາະ ເອົາໃຈຜູ້ໃດທີ່ມັກເລື່ອງໄຂ່ ແລະ ເລື່ອງຫີນໃນຊ່ວງນີ້. ດຽວເຮົາມາຖາມເພິ່ນເລີຍ. Hello. Hi, how are you? Good. Are you from Japan? Yes, I do. ありがとう。 Yes, ありがとう。 So I've been doing this one for 28 years on the pier. Oh my god. 28 ປີເນາະທ່ານຜູ້ຊົມ ເພິ່ນເຮັດວຽກຢູ່ທີ່ນີ້ ແລະ ຈະໃຫ້ເພິ່ນມາອະທິບາຍເລື່ອງຫອຍໃຫ້ເບິ່ງເນາະວ່າ process ໃນການທີ່ຈະເຮັດໄຂ່ມຸກອອກມານີ້ເຮັດຈັ່ງໃດ. Can you tell us a little bit about the process, how to You know, first, you know, you have to put the nucleus inside to irritate the oyster. Then we put back in the ocean about 3 to 5 years. 3 to 5 years. And does the oyster die after that? Or? Some oyster does, yeah. Some of them die. But most of them. Is it like real here, oyster that we have here? It's real, all real. So this, it could be any of this pearl inside oyster. Wow, that size? Like Sometime, yeah. So this girl, she got the big one. Oh, so she just pick it and she open it. I open for you. Oh, and how much is it? 11.50? ລອງເບິ່ງບໍ? No? ໂອເຄ ດຽວລອງສົດໆໃຫ້ທ່ານຜູ້ຊົມເບິ່ງເລີຍເນາະທ່ານຜູ້ຊົມ. Can you recommend me? Nobody can tell, you know. Nobody can tell, okay. So It depend on your luck, right? Yes. So it doesn't matter the size of the oyster. Oh, let's get the small one then. ນີ້ໄດ້ແລ້ວທ່ານຜູ້ຊົມ. ດຽວຕອນນີ້ເຮົາຈະລອງມາແກະຫອຍໃຫ້ເບິ່ງເລີຍວ່າລີນາຈະໄດ້ໄຂ່ມຸກເມັດໃຫຍ່ສ່ຳໃດເນາະ ແລ້ວແຕ່ບຸນວາສະໜາເນາະ. Okay, this one? Yes. So inside here. In the stomach. So you have a beautiful black pearl. Wow. ນີ້ Is it good? What's the difference between the black and the white pearl? Because, you know, every oyster has a different DNA, so makes a different color. Oh, I see. So black pearl is about 20% chance to get this. 20%. ອໍ ຖືວ່າໂຊກດີເນາະ ເພາະວ່າເປີເຊັນມັນ 20% ເທົ່ານັ້ນທີ່ຈະສາມາດໄດ້ໄຂ່ມຸກສີດຳ ແຕ່ກໍຖືວ່າລີນາໂຊກດີໄປລະກັນ. Well, thank you so much. And what's your name again? Sorry. Natsuko. Natsuko. And whoever is interested in pearl, they can come here and check out with you, right? Sure. Thank you. So this is a six and a half. Six and a half. So the value is about, you know, like, $75 value. You don't have here, but, you know, just like, you know, the $75 value for one pearl. Wow. So congratulations. ນີ້ ແລ້ວເຮົາກໍໄດ້ມາແລ້ວເນາະ ເຊິ່ງເປັນໄຂ່ມຸກສີດຳໃນລາຄາ 75 ດອນ ແຕ່ລີນາໄດ້ມາໃນລາຄາ 11 ດອນນັ້ນເອງ ແລະ ເພິ່ນກໍຍັງຝາກທ້າຍອີກເນາະ ວ່າເພິ່ນຈະມີໂປຣໂມຊັນພິເສດພິເສດມາຝາກທ່ານຜູ້ຊົມ. ຈະເປັນໂປຣໂມຊັນໃດນັ້ນ ດຽວມາຟັງນຳເພິ່ນກັນເລີຍ. Can you tell us about the promotion that we have right now? On your birthday, we give you one free oyster. ວ້າວ ຜູ້ໃດທີ່ມີວັນເກີດເນາະ ສາມາດມາໄດ້ ແລ້ວເພິ່ນຈະເອົາອອຍສເຕີໃຫ້ຟຣີໜຶ່ງອັນ ອາດຈະໄດ້ອອຍສເຕີທີ່ເມັດໃຫຍ່ ໄປຈົນເຖິງລາຄາ How much is it? The biggest? $125 ເນາະ. ຜູ້ໃດທີ່ໂຊກດີ and they open the biggest pearl, you can get a pearl for free in the price of $125. ແລ້ວກໍມີຄົນທີ່ເຄີຍໄດ້ມາກ່ອນເນາະ ເຊິ່ງເປັນສາວນ້ອຍໜ້າຮັກໜ້າຮັກ ມີຮູບຢູ່ນຳອີກນຳ. ນອກຈາກນັ້ນແລ້ວເນາະທ່ານຜູ້ຊົມ, ສະຖານທີ່ນີ້ຍັງເອົາໃຈຜູ້ໃດທີ່ມັກໃນການຕຶກເບັດນັ້ນເອງເນາະ, ເຊິ່ງສາເຫດທີ່ເຮັດອາຫານຢູ່ນີ້ສົດແລ້ວກະແຊບນັ້ນ ກໍເນື່ອງມາຈາກວ່າຜູ້ຄົນທີ່ມາຕຶກເບັດຢູ່ທີ່ນີ້ ເພິ່ນຕຶກແລ້ວ ແລ້ວກໍເອົາໄປຂາຍໃຫ້ຮ້ານອາຫານນັ້ນເອງເນາະ, ເຊິ່ງບາງເທື່ອໂຊກດີ ເພິ່ນກໍສາມາດໄດ້ປາ yellowtail ຫຼື ປາທີ່ມີລົດຊາດແຊບໆ ແລະກະຫາຍາກນຳໄດ້ອີກ. ແລະສຳລັບສຸດທ້າຍຂອງທົວຂອງພວກເຮົາໃນມື້ນີ້ ອາລີນາພ້ອມກັບທີມງານກໍຢູ່ທີ່ Santa Monica Beach ນັ້ນເອງ, ເຊິ່ງສະຖານທີ່ນີ້ເນາະ ກໍເປັນທະເລທີ່ມີຄວາມເກົ່າແກ່ຫຼາຍທີ່ສຸດ ເຊິ່ງເລີ່ມຕັ້ງແຕ່ປີ 1909 ແລະສະຖານທີ່ນີ້ກໍເໝາະສຳລັບຄອບຄົວ ແລະສຳລັບໜຸ່ມສາວທີ່ມັກທາງເລື່ອງ entertainment ເພາະທີ່ນີ້ນີ້ມີບ່ອນໃຫ້ຫຼິ້ນເກມຫຼາກຫຼາຍ. ນອກຈາກນັ້ນແລ້ວເນາະ ຍັງມີສວນສະໜຸກອີກ, ເຊິ່ງເພິ່ນກໍບອກວ່າທີ່ນີ້ເນາະ ເປັນສະຖານທີ່ດຽວທີ່ມີສວນສະໜຸກຢູ່ແຄມທະເລ. ຈະມ່ວນ ແລະ ມີຫຍັງຫຼິ້ນແດ່ນັ້ນ ດຽວຕິດຕາມອາລີນາໄປເລີຍ. ເຈົ້າທ່ານຜູ້ຊົມ, ຢູ່ທີ່ Santa Monica ນີ້ ນອກຈາກຈະມີເຄື່ອງຫຼິ້ນທີ່ໜ້າຕື່ນເຕັ້ນຕື່ນເຕັ້ນແລ້ວ, ບໍ່ວ່າຈະເປັນ roller coaster ບໍ ຫຼືວ່າຊິງຊ້າສະຫວັນທີ່ເຮົາເຫັນມາມື້ກີ້ນີ້, ຍັງມີມ້າໝູນທີ່ເກົ່າແກ່ທີ່ສຸດໃນໂລກອີກ, ເຊິ່ງມ້າໝູນຢູ່ຫຼັງອາລີນານີ້ ມີອາຍຸຫຼາຍເຖິງ 100 ປີດ້ວຍກັນເລີຍ. ມາເບິ່ງກັນເລີຍວ່າຈະມີຄວາມສວຍສົດງົດງາມພຽງໃດນັ້ນ. ເປັນແນວໃດທ່ານຜູ້ຊົມ? ຫວັງວ່າທ່ານຜູ້ຊົມນັ້ນມ່ວນຊື່ນ ແລະກະອີ່ມອົກອີ່ມໃຈໄປກັບການທົວແຄມທະເລຂອງພວກເຮົາໃນມື້ນີ້. ແຕ່ກ່ອນອື່ນນັ້ນ ອາລີນາ ແລະ ທີມງານລາວອາອາສ ກໍຂໍອວຍພອນໄຊໃຫ້ພໍ່ແມ່ພີ່ນ້ອງທາງບ້ານທຸກໆຄົນ ຈົ່ງມີແຕ່ຄວາມສຸກກາຍສະບາຍໃຈ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະ ປີໃໝ່ນີ້ຂໍໃຫ້ສົມຫວັງໃນທຸກໆຢ່າງເລີຍ. ຕອນຈົບຂອງພວກເຮົາຂໍຈົບດ້ວຍພາບບັນຍາກາດງາມໆຂອງພະອາທິດຕົກດິນຢູ່ທີ່ຊານຕາໂມນິກາ. ສຳລັບມື້ນີ້ ອາລີນາພ້ອມກັບທີມງານລາວອາອາສ ຂໍລາທ່ານຜູ້ຊົມລົງກ່ອນ. ສະບາຍດີ.